ນີ້ໄດ໋ພີ່ນ້ອງ ແນະນຳບ່າວຄອນໄດ້ເດີ ບ່າວຄອນລ້ຽງກົບນີ້ ຕາຍກັນຫຼາຍໂຕພີ່ນ້ອງເອີຍ. ຫາກເອົາມາມື້ວານນີ້ ມື້ຊືນນີ້ເນາະ. ນີ້ພີ່ນ້ອງເບິ່ງ ຕາຍອີກແລ້ວນີ້ ຈັບຂຶ້ນມາອີກແລ້ວນີ້ ເບິ່ງຕາຍນີ້ ມັນເປັນແນວໃດ ລ້ຽງຜິດກົດຂອງມັນ ຫຼືວ່າແນວໃດພີ່ນ້ອງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກໆຄົນເລີຍເນາະ. ມື້ນີ້ກໍຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ບ່າວຄອນຊິຖ່າຍຄລິບ ບ່າວຄອນລ້ຽງກົບພີ່ນ້ອງ ແຕ່ວ່າກົບບ່າວຄອນຈັກມັນເປັນແນວໃດ ຫຼືວ່າບ່າວຄອນລ້ຽງຜິດ ຫຼືວ່າແນວໃດພີ່ນ້ອງ. ຕັ້ງແຕ່ບ່າວຄອນປ່ອຍມື້ວານມື້ຊືນນີ້ເນາະ ເລີ່ມສັ່ງລູກກົບມາ ບ່າວຄອນສັ່ງ 300 ພີ່ນ້ອງ ໂຕໜຶ່ງ 1000 ກີບພີ່ນ້ອງ 300 ເນາະ 350 ດຽວນີ້ຫາ ບໍ່ແມ່ນ 390 ພີ່ນ້ອງ ລູກກົບພີ່ນ້ອງ ບ່າວຄອນສັ່ງເນາະ. ດຽວນີ້ຫັ້ນຈັກມັນເປັນແນວໃດ ຫຼືວ່າລ້ຽງຜິດກະຕິກາຂອງມັນບໍ່ ຫຼືວ່າແນວໃດພີ່ນ້ອງ. ຕາຍພີ່ນ້ອງເອີຍ ຕາຍໄປຫຼາຍເຕີບພີ່ນ້ອງ ປະມານ 50 60 ນີ້ແຫຼະຕາຍພີ່ນ້ອງເອີຍ. ບາງທີກໍກວ່ານັ້ນເນາະ ບ່າວຄອນບໍ່ໄດ້ນັບເນາະ ຈັກມັນເປັນແນວໃດພີ່ນ້ອງ. ບາງໂຕກໍບໍ່ຕາຍພີ່ນ້ອງ ບາງໂຕທີ່ວ່າກິນຫົວອາຫານແລ້ວກໍບໍ່ຕາຍພີ່ນ້ອງ. ບາງໂຕທີ່ວ່າກິນບໍ່ໄດ້ ຄືກິນບໍ່ໄດ້ ຫຼືວ່າມັນບໍ່ຢາກກິນເນາະ ບ່າວຄອນບໍ່ຮູ້ພີ່ນ້ອງ. ບ່າວຄອນລ້ຽງກົບຄັ້ງແລກພີ່ນ້ອງເອີຍ ບ່າວຄອນເລີ່ມຮຽນລ້ຽງກົບພີ່ນ້ອງ. ໃຜມີວິທີກໍບອກໄດ້ເນາະ ແນະນຳບ່າວຄອນໄດ້ເນາະ ເພາະວ່າກົບບ່າວຄອນກໍຕາຍຫຼາຍເຕີບພີ່ນ້ອງເອີຍ. ບ່າວຄອນຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນເນາະ. ນີ້ພີ່ນ້ອງ ບ່ອນລ້ຽງກົບເນາະ ເປັນແນວໃດພີ່ນ້ອງ ປືດ ຫຼືຫົວອາຫານເລີຍກູໄປ ຫຼືວ່ານ້ຳເລິກ ຫຼືວ່າແນວໃດພີ່ນ້ອງ ຫຼືວ່າຫົວອາຫານໃຫຍ່ເນາະ. ພໍດີແລ້ວຫົວອາຫານ ສ່ຳນີ້ແຫຼະ ນ້ອຍສຸດແລ້ວຫົວອາຫານ. ມັນຄືບໍ່ແລ່ນວະ ນີ້ພີ່ນ້ອງເອີຍ. ໂອ້ ນີ້ເບິ່ງ ອາແກຣວແລ້ວບໍ່ຈັກອັນນີ້ ດຽວ ຄືບໍ່ພົບ ມື້ເຮົາປ່ອຍມາໃໝ່ໆ ໂອ້ ນີ້ພີ່ນ້ອງເບິ່ງ ຕາຍອີກແລ້ວນີ້ ຈັບຂຶ້ນມາອີກແລ້ວນີ້ ເບິ່ງຕາຍນີ້ ມັນເປັນແນວໃດ ລ້ຽງຜິດກົດຂອງມັນ ຫຼືວ່າແນວໃດພີ່ນ້ອງ. ໃຜມີວິທີຮູ້ກໍມີປະສົບການກໍແນະນຳໄດ້ເນາະ ຄອມເມັນມາບອກໄດ້ເນາະ ເພາະວ່າເຮົາຍັງບໍ່ມີປະສົບການໃນການລ້ຽງເນາະ. ແມ່ນໆ. ນີ້ໄດ໋ພີ່ນ້ອງ ແນະນຳບ່າວຄອນໄດ້ເດີ ບ່າວຄອນລ້ຽງກົບນີ້ ຕາຍກັນຫຼາຍໂຕພີ່ນ້ອງເອີຍ. ຫາກເອົາມາມື້ວານນີ້ ມື້ຊືນນີ້ເນາະ ບ່າວຄອນບໍ່ຮູ້ວິທີລ້ຽງພີ່ນ້ອງ. ໂຕຍັງກະຍັງພີ່ນ້ອງເອີຍ ໂຕທີ່ວ່າຫວ່ານຫົວອາຫານລົງໄປ ກິນຫົວອາຫານແຂງແຮງ ໂຕທີ່ວ່າບໍ່ກິນຈ່ອຍພີ່ນ້ອງ ຈ່ອຍມັນກໍຕາຍພີ່ນ້ອງເອີຍ. ຈັກແນວໃດມັນ ນ້ຳມັນເລິກ ຫຼືວ່າແນວໃດນີ້ ຫຼືວ່າຫົວອາຫານໃຫຍ່ໂພດບໍ່ ໜ້າຈະບໍ່ແມ່ນເນາະ. ນີ້ແຫຼະພີ່ນ້ອງເອີຍ ຫຼືວ່າມັນແດດບໍ່ ແຕ່ວ່າບ່າວຄອນກໍມຸງໃຫ້ແລ້ວເນາະ ຂ້າງໜຶ່ງພີ່ນ້ອງ. ຂ້າງນີ້ກໍກົກມະຂາມພີ່ນ້ອງ ມັນກໍເຢັນໆແດ່ແລ້ວ ແຕ່ວ່າກໍຍັງຕາຍຢູ່ເນາະ. ຫຼືວ່າສະຖານທີ່ມັນກວ້າງໂພດພີ່ນ້ອງ ບ່າວຄອນກໍອັດແນ່ເນາະ. ຕອນເອົາມາທຳອິດແມ່ນມັນບໍ່ລົງໜອງເລີຍພີ່ນ້ອງ ນີ້ມັນເລາະມາທາງນີ້ໝົດນີ້ ນີ້ມັນມາທາງນີ້ໝົດນີ້ພີ່ນ້ອງ. ແລະບ່າວຄອນເອົາຫົວອາຫານໃຫ້ມັນ ມັນບໍ່ເຫັນພີ່ນ້ອງເອີຍ ມັນບໍ່ໄປກິນເນາະ ມັນມາ ມັນເລາະທົ່ວແຖວນີ້ເລີຍ. ບ່າວຄອນກໍເລີຍອັດແບບນີ້ເນາະ ເພາະວ່າບ່າວຄອນໃຫ້ຫົວອາຫານ ມັນບໍ່ໄປກິນພີ່ນ້ອງ ມັນຢູ່ ສະຖານທີ່ມັນກວ້າງໂພດເນາະ ບ່າວຄອນກໍເລີຍອັດ ຫຼືວ່າແນວໃດເນາະ. ນີ້ ເບິ່ງນີ້ ຕາຍນີ້ ຕາຍຕະຫຼອດເລີຍພີ່ນ້ອງເອີຍ. ເທື່ອໜຶ່ງປະມານຫ້າຫົກໂຕ ຫຼືວ່າ 10 ໂຕນີ້ແຫຼະຕາຍ. ໃຜມີວິທີກະແນະນຳບອກບ່າວຄອນໄດ້ພີ່ນ້ອງເອີຍ ເພາະວ່າບ່າວຄອນມືໃໝ່ເນາະ ຫາກະຊິລ້ຽງຄັ້ງແລກນີ້ແຫຼະພີ່ນ້ອງເອີຍ. ເພາະວ່າຊ່ວງນີ້ແມ່ນບໍ່ໄດ້ຫາກິນບໍ່ໄດ້ຫຍັງພີ່ນ້ອງ ກໍເລີຍຢາກຕັດສິນໃຈລ້ຽງລູກກົບເນາະ. ງົບບໍ່ຫຼາຍພີ່ນ້ອງ ແຕ່ວ່າບໍ່ຮູ້ວິທີເຮັດ ບໍ່ຮູ້ວິທີລ້ຽງເນາະ. ຫຼືວ່າມັນແອອັດໂພດພີ່ນ້ອງ ຈັ່ງໃດກໍບອກໄດ້ເດີ. ທຳອິດເອົາມາປ່ອຍຫັ້ນ ໂອ້ ມັນມາຢູ່ບຶງນີ້ໝົດເລີຍພີ່ນ້ອງເອີຍ. ນີ້ ນ້ຳຫັ້ນມັນບໍ່ລົງເລີຍ ຖອກລົງນ້ຳຂຶ້ນ ຖອກລົງນ້ຳກໍຂຶ້ນ. ເອົາອາຫານໃຫ້ມັນຫັ້ນບໍ່ກິນເລີຍ. ດົນໆໄປ ຢູ່ກອງໆບ່ອນດຽວຕາຍພີ່ນ້ອງ. ເບິ່ງນີ້ພີ່ນ້ອງ ຂະໜາດບ່າວຄອນອັດລຽບຮ້ອຍແລ້ວເດ້ນີ້ນະ ມັນຍັງໄດ້ຂ້າມມາເນາະ. ເບິ່ງນີ້ ສອງໂຕພີ່ນ້ອງເອີຍ. ນີ້ມັນຂ້າມມາແບບ ສົມມຸດວ່າມັນຂ້າມມາແບບນີ້ຫັ້ນ ມັນກັບຄືນບໍ່ໄດ້ບັດນີ້. ບ່າວຄອນ ຖ້າວ່າບ່າວຄອນບໍ່ເຫັນນີ້ກະ ມັນຕາຍເລີຍໂຕນີ້ພີ່ນ້ອງ ເພາະວ່າມັນບໍ່ມີແນວຊິກິນເນາະ. ບ່າວຄອນບໍ່ເຫັນ ບ່າວຄອນບໍ່ໄດ້ເອົາຫົວອາຫານມາຫວ່ານທາງນີ້ເນາະ ມີແຕ່ຫວ່ານພາກນ້ຳເບິ່ງນັ້ນເນາະ. ຖ້າວ່າບໍ່ເຫັນນີ້ກໍຊິຕາຍເລີຍແຫຼະນີ້ ດົນໆກໍຕາຍເລີຍນີ້. ບ່າວຄອນຊິຈັບໄປຖິ້ມລົງໜອງຄືເກົ່າພີ່ນ້ອງ. ບໍ່ແຂງແຮງເລີຍກົບພີ່ນ້ອງເອີຍ. ລົງໄປ ລົງໄປ ລົງໄປກິນຫົວອາຫານຢູ່ໜອງ ໄປ. ເດ້ ພີ່ນ້ອງ ຂຶ້ນມາອີກແລ້ວ. ໂອ້ ມີແຕ່ໂຕໃຫຍ່ໄດ້ຕາຍນີ້ເດ້ພີ່ນ້ອງ. ເບິ່ງນີ້ ຈັກມັນເປັນແນວໃດ. ໂຕນີ້ແມ່ນໜ້າຈະກິນຫົວອາຫານແລ້ວແຫຼະ ແຕ່ວ່າກໍຍັງຕາຍພີ່ນ້ອງ. ຫຼືແນວໃດພີ່ນ້ອງ ຜິດນ້ຳບໍ່ ຫຼືວ່າແນວໃດ? ນ້ຳຫຼາຍໂພດ ຫຼືວ່ານ້ຳໜ້ອຍໂພດພີ່ນ້ອງ? ເບິ່ງນີ້ພີ່ນ້ອງ ນີ້ໂຕທີ່ວ່າກິນຫົວອາຫານໄດ້ ມັນກໍກິນແນ່ເນາະ. ເບິ່ງນີ້ ເຫັນເດ້ ກິນຫົວອາຫານພີ່ນ້ອງ. ນ້ຳມັນເລິກໂພດບໍ່ພີ່ນ້ອງ ຫຼືວ່າຕ້ອງ ບ່າວຄອນປ່ຽນຕະຫຼອດເລີຍນ້ຳນີ້ເນາະ. ມື້ໜຶ່ງບ່າວຄອນປ່ຽນເທື່ອໜຶ່ງພີ່ນ້ອງ ແຕ່ກໍຍັງຕາຍຢູ່ເນາະ. ມາຈອບເທື່ອໃດກໍຕ້ອງໄດ້ມີຕົວຕາຍຕະຫຼອດເລີຍພີ່ນ້ອງ. ຫຼືວ່າມັນແດດບໍ່ພີ່ນ້ອງເອີຍ? ບ່າວຄອນມີແຕ່ເອົາອັນນີ້ອັດເນາະ ເພາະວ່າຍັງບໍ່ມີຜ້າກັນແສງພີ່ນ້ອງ. ງົບກໍຊື້ແຍງໝົດແລ້ວພີ່ນ້ອງ ແລ້ວກໍສັ່ງລູກກົບເນາະ ຫຼືວ່າຕ້ອງໃສ່ໂຕແຍງດຳໆ ໂຕມຸງບໍ່ໃຫ້ມັນແດດບໍ່ພີ່ນ້ອງ ຫຼືວ່າຈັ່ງໃດ? ປະມານນີ້ເລີຍພີ່ນ້ອງ ສະຖານທີ່ລ້ຽງກົບ. ແຕ່ບ່າວຄອນກໍຍັງ ຖ້າວ່າມີງົບ ບ່າວຄອນຊິສັ່ງມາຕື່ມ ມາເພີ່ມເນາະ ເພາະວ່າມັນຕາຍແນ່ເລີຍພີ່ນ້ອງເອີຍ. ບ່າວຄອນຍັງຊິຂຸດອີກຂຸມໜຶ່ງບ່ອນນີ້ພີ່ນ້ອງ ແຕ່ວ່າບ່າວຄອນຊິບໍ່ເຮັດເລິກຄືເກົ່າເນາະ ເພາະວ່າມັນຍາກ ມັນຂຶ້ນກິນຫົວອາຫານພີ່ນ້ອງ. ຕ້ອງໄດ້ຫວ່ານຫົວອາຫານລົງໃນນ້ຳເລີຍ ເພາະວ່າຖ້າຫວ່ານຢູ່ເທິງນີ້ມັນຂຶ້ນບໍ່ໄດ້ພີ່ນ້ອງເອີຍ. ບ່າວຄອນຂຸດຮອບສອງນີ້ ບ່າວຄອນຊິບໍ່ເຮັດເລິກເນາະ ບ່າວຄອນຊິເຮັດຕື້ນໆເອົາພີ່ນ້ອງ. ເບິ່ງນີ້ພີ່ນ້ອງ ນີ້ຍັງມີຢູ່ໂຕຕາຍພີ່ນ້ອງ ນີ້ເຫັນບໍ່ນີ້ ຕາຍແລ້ວພີ່ນ້ອງເອີຍ. ນີ້ສອງໂຕອີກແລ້ວຕາຍນີ້. ເກັບບໍ່ໝົດເມື່ອກີ້ນີ້ເນາະ. ອັນນີ້ກໍຢາກຕາຍແລ້ວບໍ່ນີ້? ນີ້ຢາກຕາຍແລ້ວພີ່ນ້ອງເອີຍ ນີ້ບໍ່ມີແຮງມາແລ້ວນີ້. ພຸ້ນ ໂຕທີ່ແຂງແຮງກໍແຂງແຮງພີ່ນ້ອງ. ຖ້າຫວ່ານຫົວອາຫານລົງໄປນີ້ ມັນກິນຫົວອາຫານນີ້ຖືວ່າບໍ່ຕາຍເລີຍພີ່ນ້ອງ. ໂຕທີ່ວ່າບໍ່ກິນນັ້ນແຫຼະຕາຍ. ຕາຍອີກແລ້ວພີ່ນ້ອງເອີຍ. ແນວໃດພີ່ນ້ອງ ຫຼືວ່າບໍ່ຖືກນ້ຳບໍ່? ບ່າວພອນເອົານ້ຳໜອງມາໃສ່ພີ່ນ້ອງເອີຍ, ຕັກນ້ຳໜອງມາໃສ່ ມາຖອກໃສ່ເນາະ. ຖິ້ມພີ່ນ້ອງ ຕາຍ ໂຕໃດຕາຍກໍຖິ້ມເລີຍ. ມາພີ່ນ້ອງ ບ່າວພອນຊິເອົາຫົວອາຫານໃຫ້ກົບພີ່ນ້ອງ ເພາະວ່າຕອນນີ້ກໍປະມານ 12 ໂມງແລ້ວພີ່ນ້ອງ. ບ່າວພອນຈະໃຫ້ຫົວອາຫານມື້ໜຶ່ງສາມເທື່ອພີ່ນ້ອງ ເຊົ້າ ທ່ຽງ ແລງເນາະ. ໂຕເກົ່ານີ້ກໍຍັງຢູ່ ແຕ່ວ່າບ່າວພອນກໍຄິດວ່າມັນດົນແລ້ວ ມັນຈະບໍ່ກິນພີ່ນ້ອງ. ບ່າວພອນຊິເອົາຫົວອາຫານໃໝ່ພີ່ນ້ອງໃຫ້ເນາະ. ບ່າວພອນຫວ່ານເທື່ອລະໜ້ອຍ ເທື່ອລະໜ້ອຍໃຫ້ມັນກິນພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ລ້ຽງກົບຄັ້ງແລກນີ້ຍັງບໍ່ຮູ້ວິທີພີ່ນ້ອງເອີຍ. ບ່າວພອນລອງລ້ຽງເບິ່ງເນາະ ຖ້າວ່າລ້ຽງໄດ້ກໍບ່າວພອນກໍຊິລ້ຽງ ຖ້າວ່າບໍ່ໄດ້ນີ້ກໍແລ້ວແຫຼະພີ່ນ້ອງເອີຍ. ນີ້ບ່າວພອນຈະໃຫ້ຫົວອາຫານແບບນີ້ເລີຍພີ່ນ້ອງ ຫຼືວ່າເອົາໃຫ້ຢູ່ບົກບໍ່ພີ່ນ້ອງ ຢູ່ເທິງ ບໍ່ຮູ້ເນາະ. ບ່າວພອນຈະຫວ່ານແບບນີ້ເລີຍ ເພາະວ່າມື້ວານນີ້ບ່າວພອນກໍໃຫ້ແບບນີ້ແຫຼະ ເຫັນມັນກິນພີ່ນ້ອງ. ໂອ້ ມັນກິນພີ່ນ້ອງນີ້ ມັນກິນຫົວອາຫານໂຕໃໝ່ພີ່ນ້ອງ ໂຕເກົ່ານີ້ມັນບໍ່ກິນເນາະ. ບ່າວພອນຊິໃຫ້ແບບນີ້ເລີຍເດ້ ມັນຢູ່ບ່ອນໃດ ບ່າວພອນຊິໃຫ້ແບບນັ້ນເລີຍ. ກິນພີ່ນ້ອງ ກິນ ເພາະວ່າໂຕເກົ່ານີ້ມັນບໍ່ກິນ ຈັກແນວໃດພີ່ນ້ອງເອີຍ. ຫຼືວ່າບໍ່ຕ້ອງຖິ້ມລົງນ້ຳບໍ່ ຫຼືວ່າແນວໃດ? ບ່າວພອນບໍ່ຮູ້ພີ່ນ້ອງ ມີແຕ່ຫວ່ານລົງເລີຍເດ້ພີ່ນ້ອງເອີຍນີ້. ແບບນີ້ເລີຍເດ້ນີ້ ບ່າວພອນໃຫ້ຫົວອາຫານແບບນີ້ເລີຍພີ່ນ້ອງ. ນີ້ ນີ້ພີ່ນ້ອງ ຫົວອາຫານຂອງມັນນີ້ ບ່າວພອນຊິມາໃຫ້ຄັ້ງນີ້ອີກເນາະ ເພາະວ່າຄັ້ງນີ້ບ່າວພອນຍັງບໍ່ໃຫ້ພີ່ນ້ອງ. ໂຕຫົວອາຫານທີ່ວ່າບ່າວພອນໃຫ້ມື້ເຊົ້ານີ້ແມ່ນມັນເປັນຜົງອອກມາແລ້ວພີ່ນ້ອງ ເປັນໜ່ວຍໃຫຍ່ມາແລ້ວ ເພາະວ່າ ນີ້ ລອງໃຫ້ເບິ່ງໂຕໃໝ່ອີກພີ່ນ້ອງ. ໂອ້ ພີ່ນ້ອງ ເອົາໃຫ້ໂຕໃໝ່ນີ້ມັນກິນພີ່ນ້ອງເອີຍ. ເບິ່ງນີ້ ຫຼືວ່າບ່າວພອນໃຫ້ຫົວອາຫານຜິດບໍ່ ມັນຈຶ່ງຕາຍພີ່ນ້ອງ. ຍັງຢູ່ພຸ້ນພີ່ນ້ອງ ຍັງບໍ່ໃຫ້ຢູ່ພຸ້ນເນາະ. ຖ້າວ່າ ໂຕທີ່ວ່າກິນຫົວອາຫານຫຼາຍໆນີ້ ມັນບໍ່ຕາຍແລ້ວພີ່ນ້ອງ. ໂຕທີ່ວ່າກິນບໍ່ໄດ້ນະ ມັນບໍ່ຮູ້ ມັນຍັງບໍ່ຮູ້ກິນເນາະ ກິນບໍ່ໄດ້ ຕາຍພີ່ນ້ອງເອີຍ. ເອົາພີ່ນ້ອງ ເຫຼືອສ່ຳໃດກະລ້ຽງສ່ຳນັ້ນພີ່ນ້ອງເອີຍ. ໂຕໃດຕາຍກະຕາຍໄປເນາະ ເຮັດຈັ່ງໃດ ແນວບໍ່ຮູ້ລ້ຽງພີ່ນ້ອງເອີຍ. ຕໍ່ໄປກະຊິຮຽນລ້ຽງນີ້ແຫຼະພີ່ນ້ອງເອີຍ. ໂອ້ ຕາຍອີກແລ້ວໂຕໜຶ່ງພຸ້ນພີ່ນ້ອງ. ໂອ້ ຢູ່ລຸ່ມພຸ້ນຕາຍ. ນ້ຳເລິກໂພດບໍ່ພີ່ນ້ອງ? ເບິ່ງພີ່ນ້ອງ ນີ້ ກິນຫົວອາຫານແລ້ວພີ່ນ້ອງເອີຍ. ໂຕທີ່ວ່າກິນນີ້ຖືວ່າແຂງແຮງພີ່ນ້ອງ ແຕ່ໂຕທີ່ວ່າບໍ່ກິນນັ້ນແຫຼະຕາຍພີ່ນ້ອງເອີຍ. ຈັກແນວໃດ ຫຼືວ່າກິນບໍ່ໄດ້ບໍ່ ນ້ຳເລິກໂພດບໍ່ ຫຼືແນວໃດ? ບ່າວຄອນເຮັດອ່າງເລິກໂພດບໍ່ພີ່ນ້ອງ? ບ່າວຄອນ ຖ້າວ່າຂຸດບ່ອນນັ້ນອີກ ບ່າວຄອນຊິບໍ່ຂຸດເລິກອີກເນາະ ບ່າວຄອນຊິໃສ່ແພຢາງເອົາ ຂຸດເຮັດຕື້ນໆເອົາພີ່ນ້ອງ. ເປັນຈັ່ງໃດພີ່ນ້ອງ ຂັ້ນຕອນການລ້ຽງກົບຂອງບ່າວຄອນ ຊິຖືກວິທີຢູ່ບໍ່ເນາະ? ໃຜມີຄວາມຮູ້ກ່ຽວກັບການລ້ຽງກົບກະຄອມເມັນບອກກັນໄດ້ເນາະ ເພາະວ່າບ່າວຄອນຍັງບໍ່ຮູ້ພີ່ນ້ອງ ແຕ່ບ່າວຄອນຢາກລ້ຽງພີ່ນ້ອງເອີຍ ຫາກະເລີ່ມລ້ຽງພີ່ນ້ອງ ຍັງບໍ່ຮູ້ເນາະ. ກົບກະຕາຍໄປຫຼາຍເຕີບແລ້ວພີ່ນ້ອງ ຫຼືວ່າບ່າວຄອນເອົານ້ຳມາຜິດບໍ່ເນາະ? ບ່າວຄອນຕັກນ້ຳໜອງມາໃສ່ພີ່ນ້ອງ ມາຖອກໃສ່ເນາະ ຫຼືວ່ານ້ຳບໍ່ສະອາດ ຫຼືວ່າແນວໃດພີ່ນ້ອງ? ໂອເຄເນາະພີ່ນ້ອງເນາະ ຕອນນີ້ບ່າວຄອນກະໄດ້ຖ່າຍບັນຍາກາດບ່ອນສະຖານທີ່ລ້ຽງກົບຂອງບ່າວຄອນ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລະກະຮັບເບິ່ງນຳກັນພີ່ນ້ອງ. ກົບກະຕາຍໄປຫຼາຍເຕີບແດ່ພີ່ນ້ອງເອີຍ. ບ່າວຄອນກະຈັກຊິເຮັດແນວໃດເນາະ ເພາະວ່າບ່າວຄອນຍັງບໍ່ຮູ້ວິທີການລ້ຽງເນາະ ແລະຕໍ່ໄປບ່າວຄອນກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກພີ່ນ້ອງ ວ່າກົບຂອງບ່າວຄອນຊິເຫຼືອຍັງຈັກໂຕເນາະ. ແຕ່ດຽວນີ້ກະຕາຍໄປຫຼາຍເຕີບແລ້ວພີ່ນ້ອງ ມືໃໝ່ເນາະ ຍັງບໍ່ຮູ້ວິທີລ້ຽງເນາະ. ຫຼືວ່າກົບມັນເມື່ອຍບໍ່ພີ່ນ້ອງ? ເດີນທາງມາໄກເນາະ ລູກກົບເມື່ອຍບໍ່? ເດີນທາງມາໄກກະເລີຍບໍ່ຢາກກິນຫົວອາຫານ ກະເລີຍຕາຍພີ່ນ້ອງ ຫຼືວ່າແນວໃດເນາະ? ອັນນີ້ບ່າວຄອນກະບໍ່ຮູ້ເນາະ. ໃຜມີຄວາມຮູ້ທາງດ້ານການລ້ຽງກົບນີ້ກະຝາກຄອມເມັນບອກຊ່ອຍແດ່ເນາະ ຄອມເມັນບອກບ່າວຄອນແດ່ພີ່ນ້ອງເອີຍ. ໂອເຄພີ່ນ້ອງ ສຳລັບຄລິບນີ້ບ່າວຄອນກະຊິຂໍຈົບພຽງເທົ່ານີ້ກ່ອນເນາະ ແລ້ວກະຄລິບຕໍ່ໄປ ຖ້າວ່າມີເວລາ ບ່າວຄອນກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມອີກເນາະ ວ່າກົບບ່າວຄອນຊິຕາຍໝົດ ຫຼືວ່າຊິຢູ່ເນາະ ຊິເຫຼືອຈັກໂຕຈັກໂຕ ບ່າວຄອນກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມອີກພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ຄລິບນີ້ບ່າວຄອນກະຊິຂໍຈົບພຽງເທົ່ານີ້ເລີຍເນາະ. ໂອເຄພີ່ນ້ອງ ຂອບໃຈທີ່ເຂົ້າມາຮັບຊົມເນາະ. ໂອເຄ ບາຍບາຍພີ່ນ້ອງ.